ເຮືອນໃຜ ຈະໄປນອນກາງຄືນຢູ່ເຮືອນໃຜ? ເຮືອນໝູ່. ຢູ່ໃສ ຢູ່ນີ້ບໍ່? ໂອ້ ເວລາກາງຄືນນ້ອງໄປນອນເຮືອນຫຼັງນີ້ທຸກຄົນເດ້ ເປັນເຮືອນສາວລາວພີ່ນ້ອງນອນ. ສາວຕາແນວ ອ້າຍຂຶ້ນໄດ້ບໍ່ ເຮືອນເຈົ້າບໍ່? ຂຶ້ນໄດ້. ໂອ້ ໂອ້ຍ ແມ່ນຫຍັງນີ້ນະ? ມອດກິນໝົດເລີຍ. ໂອ້ ພີ່ນ້ອງ ເຮັດຫຍັງ? ໜຶ້ງເຂົ້າ. ໜຶ້ງເຂົ້າບໍ່? ແມ່ນ. ໂອ້ ຍັງບໍ່ມີຄືເກົ່າເນາະ ສັງກະສີເນາະ. ປ້າ ທຸກຄົນເອີຍ ມາຮອບນີ້ພີ່ນ້ອງ ຂາດຫຼືບໍ່ຂາດກໍເບິ່ງເອົາ. ປ້າ ເປັນຈັ່ງໃດສາວຕາແນວ ເວລາຝົນຕົກສອງສາມມື້ນີ້ ປຽກໝົດເລີຍບໍ່? ເດ້ນະ ປຽກໝົດ. ໂອ້ ເອົາໝໍ້ເນາະ. ພີ່ນ້ອງ ຝົນກໍຊິຕົກລະ ນ້ອງກໍຊິໜຶ້ງເຂົ້າທຸກຄົນ ມັນຊິສຸກຫຼືບໍ່ເຂົ້ານ້ອງມື້ນີ້? ໂອ້ຍ ພີ່ນ້ອງເອີຍ ເຫັນບໍ່ພີ່ນ້ອງ ວິຖີຊີວິດສາວຕາແນວ. ນີ້ສັງກະສີກໍປະມານ 20 ແຜ່ນ ມັນໜ້າຊິໄດ້ພໍຢູ່ພີ່ນ້ອງ ເຮັດເຮືອນຄົວນີ້ ເຫັນບໍ່? ໂອ້ 15 ນາທີແລ້ວເດ້ ຍັງບໍ່ສຸກ. ຄວັນໄຟຕວດໆ. ຫອມເຂົ້າເຈົ້າເນາະ. ບໍ່ແມ່ນເຂົ້າໃໝ່ບໍ່ນີ້ບໍ່? ບໍ່ແມ່ນ. ບໍ່ແມ່ນ. ໂອ້ ໃສ່ຕິດດຽວເລີຍເນາະ. ຄັກຫຼາຍ ຄັກຫຼາຍ. ເປະເລີຍເນາະ ສະແດງວ່າເຈົ້າຖະໜັດອີ່ຫຼີ. ເອົາ ຢູ່ເຮືອນໃຜ ຈະໄປນອນກາງຄືນຢູ່ເຮືອນໃຜ? ເຮືອນໝູ່. ຢູ່ໃສ ຢູ່ນີ້ບໍ່? ໂອ້ ເວລາກາງຄືນນ້ອງໄປນອນເຮືອນຫຼັງນີ້ທຸກຄົນເດ້ ເປັນເຮືອນສາວລາວພີ່ນ້ອງນອນ. ມັນມີຈັກຮ້ານໝູ່ບ້ານເຈົ້ານະ? ສາມ. ມີສາມຮ້ານ. ແມ່ນ. ເອົາ ໂອ້ ຜູ້ສາວຫຼາຍເນາະ ອັນນີ້ກໍຜູ້ສາວເນາະນີ້ເນາະ ນີ້ຜູ້ສາວເລີຍທຸກຄົນໃນໝູ່ບ້ານນີ້ພີ່ນ້ອງ. ມື້ນີ້ພາສາວຕາແນວເລາະໝູ່ບ້ານທຸກຄົນເດ້ ເພາະວ່າບ່າວຕາກໍມາຄັ້ງທີສອງໝູ່ບ້ານນີ້ ກະອັບເດດໃນໝູ່ບ້ານນີ້ເປັນຈັ່ງໃດພີ່ນ້ອງ ບັນຍາກາດຍາມໃນໜ້າຝົນພີ່ນ້ອງເອີຍ. ມື້ນີ້ໃນໜ້າຝົນທຸກຄົນລຳບາກໃນເສັ້ນທາງ ເພາະວ່າຈຸດນີ້ກໍຄືເຂົາເຈົ້າກໍຊິມາກໍ່ ກໍຄືມີແຕ່ກາງບ້ານທຸກຄົນເດ້ ສ່ວນຫຼາຍເຂົາເຈົ້າກໍບໍ່ໄດ້ປູຢາງເດ້ພີ່ນ້ອງ. ແມ່ນຫຍັງເມຍນະ? ເມຍຄືຝົນຕົກເນາະ ເມຍເນາະ. ປ້າ ເບິ່ງນີ້ພີ່ນ້ອງເອີຍ ຈຸດນີ້ກໍເປັນຄອກງົວພີ່ນ້ອງເອີຍ ເຫັນບໍ່? ເຂດຊົນນະບົດເຂົາເຈົ້າກະລ້ຽງສັດຫຼາຍພີ່ນ້ອງ ໝູ່ບ້ານນີ້ພີ່ນ້ອງ. ໂອ້ ບັນຍາກາດຍາມແລງນີ້ພີ່ນ້ອງເອີຍ ເປັນລຳບາກໜ້ອຍໜຶ່ງ ເຮົາກະເດີນທາງໝູ່ບ້ານນີ້. ເວລາເຈົ້າໄປອາບນ້ຳຢູ່ໃສ? ຢູ່ນີ້ບໍ່? ທາງນີ້ບໍ່? ທາງນີ້ແຫຼະ. ເອົາ ມື້ນີ້ສາວຕາແນວຊິພາເຮົາໄປເລາະໝູ່ບ້ານທຸກຄົນ. ເລາະໝູ່ບ້ານມ່ວນ ມ່ວນເນາະ. ໝູ່ບ້ານເຈົ້າຢູ່ຕາມປ່າຕາມດົງເລີຍເນາະ ໝູ່ບ້ານເຈົ້າເນາະ. ອາລົມດີເລີຍທຸກຄົນເດ້ ສາວຕາແນວອາລົມດີຫຼາຍ. ອັນນີ້ບໍ່ມີແລ້ວ ບ້ານເປັນທາງນີ້ທຸກຄົນເອີຍ ເຫັນບໍ່? ເປັນໝູ່ບ້ານ ມີຈັກຫຼັງຄານ້ອງ ໝູ່ບ້ານເຈົ້າ? ຫຼາຍຢູ່ບໍ່? ບໍ່ຮູ້. ໂອ້ ຜູ້ສາວຫຼາຍເນາະ ທາງນີ້ກໍຜູ້ສາວ ຜູ້ສາວເອີຍ ເມຍເຂົາບໍ່? ໂອ້ ໂອ້ ບ້ານສວນ ໄປຊິເລີ. ໂອ້ ພີ່ນ້ອງ ບັນຍາກາດຍາມແລງ ເຂົາເຈົ້າກໍໄປອາບນ້ຳ ເຫັນບໍ່ພີ່ນ້ອງ ໃນໜ້າຝົນ. ມື້ນີ້ກະສາວຕາແນວວ່າໄປເລາະໝູ່ບ້ານ ເອົ້າ ເລາະກໍເລາະທຸກຄົນ ໃນໜ້າຝົນທຸກຄົນເລີຍ. ເຢິງເອົາຕະຢາງໄດ້ທົ່ວ. ເປັນຫຍັງ ເຢິງໄກບໍ່? ໄກອີ່ຫຼີ ໄກກໍສູ້ໄຫວນະ ຜູ້ສາວໄປນຳ. ສະບາຍດີ ອາຈານນີ້ແຫຼະ ເຂົາວ່າສອນຢູ່ບ້ານເຈົ້າ. ເອົາ ພີ່ນ້ອງເອີຍ ມື້ນີ້ກະຊິພາສາວລາວເລາະໝູ່ບ້ານໃນໜ້າຝົນ. ຄັນບໍ່ໄດ້ຝົນນີ້ ໂອ້ ເປັນຕາມ່ວນພີ່ນ້ອງ ໝູ່ບ້ານນີ້ເດ້. ອັນນີ້ຫຼັກເຂົາເອີ້ນວ່າຮ້ານບໍ່? ແມ່ນບໍ່ນ້ອງ? ຕະຫຼາດເຊເວັ່ນໃນເຂດຊົນນະບົດທຸກຄົນເລີຍ. ເອົາ ມື້ນີ້ນ້ອງຢາກຊື້ຫຍັງທຸກຄົນ? ເວລາກາງຄືນຈຸດນີ້ບໍ່ ນ້ອງໄປກິນເບຍກິນເຫຼົ້ານະ? ອໍ ເປັນຮ້ານເຊເວັ່ນເລັກໆນ້ອຍໆໃນເຂດຊົນນະບົດພີ່ນ້ອງ ປະມານສ່ຳນີ້ແຫຼະທຸກຄົນ. ເຫັນບໍ່ພີ່ນ້ອງ? ຊວນລາວເລີຍ ຊື້ຫຍັງວະ? ສະບາຍດີຈ້າ. ຊື້ຫຍັງຜູ້ສາວ? ຊື້ເຫຼີ? ໂອ້ ເອົາຫຍັງ? ນີ້ພີ່ນ້ອງ ປະມານສ່ຳນີ້ລະ ຮ້ານເຊເວັ່ນເລັກໆໃນເຂດຊົນນະບົດບ້ານເຮົາທຸກຄົນເອີຍ. ມັນກໍບໍ່ຫຼາຍ ເພາະວ່າບ້ານເຮົາກໍເປັນໝູ່ບ້ານທີ່ນອກທີ່ສຸດກັບຕົວເມືອງພີ່ນ້ອງ. ນີ້ທຸກຄົນ ຍາມແລງໆນີ້ເຂດຊົນນະບົດ ສ່ວນຫຼາຍເຂົາເຈົ້າກໍໃຊ້ລົດໄຖເອົາມາແກ່ມັນສຳປະຫຼັງທີ່ມັນຂາຍທຸກຄົນເອີຍ ເຫັນບໍ່? ອ້າວ ຮຽບຮ້ອຍ. ໄດ້ຫຍັງແດ່ ເຂົ້າຮ້ານເຊເວັ່ນມື້ນີ້? ໂອ້ ໄດ້ຫຼາຍເລີຍເນາະ. ໂອ້ ທຸກຄົນເອີຍ ໃຈດີຫຼາຍເລີຍ ສາວຕາດຽວພີ່ນ້ອງເອີຍ. ເພິ່ນຊື້ຂອງຫຼາກຫຼາຍເລີຍ ເຫັນບໍ່? ເຮົາມາຢ້ຽມມາຢາມເຖິງເຮືອນເຖິງຊານນ້ອງທຸກຄົນ. ນ້ອງຕາດຽວໃຈດີຫຼາຍເລີຍທຸກຄົນເອີຍ. ເພາະວ່າໝູ່ບ້ານນ້ອງກະພຸ້ນພີ່ນ້ອງ ມັນໄກເດ້ທຸກຄົນເດ້. ເພາະວ່ານ້ອງກະຊິພາເຮົາໄປເລາະໝູ່ບ້ານ ກໍເລີຍພານ້ອງໄປເລາະໝູ່ບ້ານທຸກຄົນ. ເປັນໝູ່ບ້ານສວງໃຕ້ ເພາະວ່າໄປຢູ່ທາງຫຼັງກໍຄືເປັນໝູ່ບ້ານສວງໃຫຍ່ ສວງເໜືອບໍ່ມີ ມີແຕ່ສວງກາງ. ສອງຄັນຄາກຢູ່ໃສ? ໂອ້ ມັນມີຄັນຄາກຫຼາຍບໍ່? ບໍ່ມີ ບໍ່ມີ ເຂົາຕັ້ງຊື່ຊື່ໆ. ໂອ້ ເດີນທາງໝູ່ບ້ານນີ້ພີ່ນ້ອງ ປົກກະຕິບອມຕາກໍເດີນທາງໝູ່ບ້ານນີ້ກໍກາຍໄປກາຍມາເດ້. ສ່ວນຫຼາຍກໍບໍ່ໄດ້ພໍ້ສາວຕາດຽວຄົນສວຍທຸກຄົນເດ້. ມື້ນີ້ໄດ້ພໍ້ບຸນອີ່ຫຼີ ວາສະໜາເລີຍເນາະ ໄດ້ພໍ້ເຈົ້າມື້ນີ້ ມີໃຫ້ເຈົ້າຫຼິ້ນລາຍແດ່. ຖ້າຜູ້ໃດສົນໃຈກັບນ້ອງກໍສາມາດຕິດຕໍ່ທາງລາຍໄດ້ເດີທຸກຄົນເດີ. ລົດມາເດີ ລົດຍ່າງນັ້ນນະ ເຂົາເຈົ້າໄປຂາຍມັນເນາະ ຂາຍມັນສຳປະຫຼັງ. ໄປບໍ່ຖືກທາງແລ້ວໄດ໋ ໃຫ້ເຮົານີ້ເດ້ ລົດຕຳນີ້ເດີ. ນີ້ພີ່ນ້ອງ ເຂດຊົນນະບົດກະປະມານສ່ຳນີ້ລະທຸກຄົນເດ້ ເຫັນບໍ່? ໂອ້ ພີ່ນ້ອງ ເຂົາເຈົ້າກະມາຂາຍມັນສຳປະຫຼັງຍາມອາກາດຍາມແລງ. ມາເຂດນີ້ກະມີເຮືອນຫຼັງນີ້ທຸກຄົນ ງາມທີ່ສຸດເລີຍທຸກຄົນເດ້ ເຫັນບໍ່ພີ່ນ້ອງ? ມີເຮືອນຫຼັງໜຶ່ງງາມ. ສ່ວນຫຼາຍໝູ່ບ້ານນີ້ເຂົາເຈົ້າກະແບບດັ່ງເດີມເລີຍທຸກຄົນ ເພາະວ່າບາງຄົນກໍມີເຮືອນແບບໂບລານພີ່ນ້ອງເອີຍ. ບາງຄົນກໍມຸງດ້ວຍຫຍ້າຄາ ບາງຄົນກໍມຸງດ້ວຍໄມ້ກໍມີພີ່ນ້ອງ. ແຕ່ເຮືອນສາວຕາແນວ ສັງກະສີມັນຊິພັງໝົດແລ້ວທຸກຄົນເອີຍ. ເອົາ ພີ່ນ້ອງ ມັນໄກອີ່ຫຼີພີ່ນ້ອງເອີຍ. ໂຄ້ງອັນນີ້ ຄັນຜູ້ໃດບໍ່ເຄີຍໄປກາງຄືນ ກາຍໂຄ້ງແນ່ນອນ. ເບິ່ງນີ້ທຸກຄົນ ໂຄ້ງອີ່ຫຼີເນາະ. ຂ້ອຍລະຄິດວ່າລົດຊິຕຳ. ໄປໄດ ຫວານເດ້ ຫວານເດ້ ມັນໜຸ່ມຫະ. ເບິ່ງກະຢາຕະແກັດບໍ່? ເບິ່ງກະຢາຕະແກັດ. ລະມັນຕະດັກ ມູວີມັນຕະດັກ ໜາວແນ່ ເວລາດີນະ ໜາວແນ່ ປິດແລ້ວລັດ. ເປັນຈັ່ງໃດ ເມື່ອຍບໍ່ ຍ່າງຕະຫຼອດ? ເມື່ອຍເນາະ. ເອົາ ຕອນນີ້ກະຊິເຂົ້າຮອດເຮືອນນ້ອງແລ້ວທຸກຄົນເອີຍ. ເບິ່ງເສັ້ນທາງຂີ້ຕົມຫຼາຍເລີຍພີ່ນ້ອງ ເຂດຊົນນະບົດ ແບບນີ້ລະທຸກຄົນເອີຍ. ແຕ່ຍອມຮັບວ່ານ້ອງຕາດຽວໃຈດີຫຼາຍ ຊິພາເຮົາໄປເລາະ ແລ້ວກະພາເຮົາໄປຊົມໝູ່ບ້ານ. ອັນນີ້ກໍຄືເປັນເຮືອນສາວຕາແນວລະທຸກຄົນ ເຮືອນນີ້. ມື້ນີ້ມາເລາະຮັບຊົມໝູ່ບ້ານຂອງສາວຕາດຽວພີ່ນ້ອງ ມ່ວນຫຼາຍ. ຂະໜົມຫຍັງນີ້ ຄືມັນນີ້ ແຄ ຊບບໍ່? ແຊບ. ນ້ອງຜູ້ບ່າວກິນນຳເດ້. ສາວຕາແນວ ອ້າຍຂຶ້ນໄດ້ບໍ່ເຮືອນເຈົ້າບໍ່? ໄດ້. ເອົາ ທຸກຄົນເດ້ ເພາະວ່າດົນແລ້ວ ບ່າວຕາກະບໍ່ໄດ້ອັບເດດເຮືອນຂອງນ້ອງ. ໂອ້ ໂອ້ຍ ແມ່ນຫຍັງນີ້ນະ? ມອດກິນໝົດເລີຍ. ໂອ້ ພີ່ນ້ອງເອີຍ ເຫັນບໍ່? ບໍ່ຫັກບໍ່ ເຮົາຂຶ້ນນີ້ບໍ່ ຢ້ານເດ້ ມອດກິນໝົດແລ້ວພີ່ນ້ອງ ເຮືອນຂອງນ້ອງ. ເອົ້າ ມື້ນີ້ກະອັບເດດເຮືອນຂອງນ້ອງກ່ອນທຸກຄົນເດ້ ເພາະວ່າບ່າວຕາຫຼັງຈາກທີ່ໄປຢ້ຽມໄປຢາມມື້ນັ້ນກະບໍ່ໄດ້ອັບເດດ. ໂອ້ຍ ເຮັດຫຍັງ? ໜຶ້ງເຂົ້າ. ໜຶ້ງເຂົ້າບໍ່? ແມ່ນ. ໂອ້ ເອົ້າ ພີ່ນ້ອງ ນ້ອງວ່າໜຶ້ງເຂົ້າ ດຽວກັບ ໜຶ້ງເຂົ້າບໍ່? ໜຶ້ງເຂົ້າພາສາບ້ານເຈົ້າວ່າແນວໃດ? ກະຈາໂດຍເນາະ ລະໂດຍ ລະໂດຍ. ໂອ້ ຍັງບໍ່ມີຄືເກົ່າເນາະ ສັງກະສີເນາະ. ປ້າ ທຸກຄົນເອີຍ ມາຮອບນີ້ພີ່ນ້ອງ ຂາດຫຼືບໍ່ຂາດກໍເບິ່ງເອົາ. ປ້າ ເປັນຈັ່ງໃດສາວຕາແນວ ເວລາຝົນຕົກສອງສາມມື້ນີ້ ປຽກໝົດເລີຍບໍ່? ເດ້ນະ ປຽກໝົດ. ໂອ້ ເອົາໝໍ້ເນາະ ຊິມາຕອງໄວ້ພີ່ນ້ອງເອີຍ. ບໍ່ແມ່ນເຮົາສ້າງຄອນເທັນເອົາເດີທຸກຄົນ ດຽວໄລຍະກ່ອນເດີ. ນີ້ທຸກຄົນເອີຍ ເຫັນບໍ່? ດອກມາເລີຍເນາະ ທາງລຸ່ມນີ້ນະ. ນີ້ເຫັນບໍ່ພີ່ນ້ອງເອີຍ? ໂອ້ ໝຸ່ນໝົດແລ້ວພີ່ນ້ອງ. ເອົາ ສົງສານນ້ອງຕາແນວຫຼາຍເລີຍພີ່ນ້ອງເອີຍ. ບາງຄົນກໍວ່າເຮົາສ້າງຄອນເທັນເອົາ ບໍ່ແມ່ນເດີທຸກຄົນ ເປັນເຮືອນນ້ອງແທ້ໆທຸກຄົນເອີຍ. ມືດໆເນາະ. ໂອ້ ຟືນເອົາຂຶ້ນມາໄວ້ເຮືອນເລີຍເນາະ. ແມ່ນ. ໂອ້ ມື້ນີ້ຝົນຕົກອີກ ນ້ອງກໍຊິໜຶ້ງເຂົ້າອີກ. ລູກເຈົ້າເນາະ ຂະຫຍັນຫຼາຍ ຂະຫຍັນຫຼາຍເລີຍທຸກຄົນ. ຖ້າຜູ້ໃດເປັນແຟນກັບນ້ອງ ວາສະໜາບຸນດີເດ້. ໜ້ອຍແຫຼະ ບໍ່ກິນຫຼາຍ. ບໍ່ຫຼາຍ. ບໍ່ໜຶ້ງ ບໍ່ຫຼາຍ. ຄັກເນາະ ໜຶ້ງເຂົ້າໄປພ້ອມ ແນມເບິ່ງເສັ້ນທາງໄປພ້ອມ. ຄັກແຫຼະ. ອາກາດມື້ນີ້ກໍຝົນຕົກອີກ. ໂອ້ຍ ຫາເບິ່ງຜູ້ບ່າວໄດ້ລະ ເຂົ້າມາທາງໃນພີ້ເດ້. ເວລາໄປຕັກນ້ຳນີ້ ເອົານ້ຳຫຍັງ? ນ້ຳຝົນບໍ່? ຮະ? ນ້ຳຝົນແຫຼະ. ນ້ຳຝົນເນາະ. ນ້ຳກິນເດນ້ອງ ໄປຕັກຢູ່ໃສນ້ຳກິນ? ຢູ່ພຸ້ນ. ນ້ຳຫ້ວຍ. ອໍ ນ້ຳສ້າງບໍ່? ແມ່ນ. ເອົາທຸກຄົນເອີຍ ເບິ່ງພີ່ນ້ອງ ສານຂອງນ້ອງອັນຕະລາຍເດີທຸກຄົນເອີຍ ໃນໜ້າຝົນ ເຫັນບໍ່ພີ່ນ້ອງ? ສັງກະສີມັນກະຊິຮົ່ວແລ້ວທາງນັ້ນ. ອັນນີ້ບັນຍາກາດໃນເຂດຊົນນະບົດໝູ່ບ້ານຂອງສາວຕາແດວພີ່ນ້ອງ ເຫັນບໍ່? ແນມເບິ່ງທາງໃດເປັນປ່າໝົດເລີຍທຸກຄົນເອີຍ. ເອົາ ນ້ອງກະຊິໜຶ້ງເຂົ້າລະມື້ນີ້ພີ່ນ້ອງ. ໂອ້ ມັນມືດຫຼາຍເນາະ ສາວຕາແດວເນາະ. ໂອ້ ເບິ່ງທຸກຄົນເອີຍ ຈຸດນີ້ກໍເປັນຈຸດທີ່ເຮືອນນ້ອງເຮັດໜຶ້ງເຂົ້າ ໜຶ້ງເຂົ້າເປົ່າໄຟຈຸດນີ້ລະທຸກຄົນ. ໂອ້ ພີ່ນ້ອງເອີຍ ອັນນີ້ກໍຄືເຂົາເຈົ້າກະເອົາອັນນີ້ລະພີ່ນ້ອງ ບໍ່ໃຫ້ຝົນ ຫຼືວ່າບໍ່ໃຫ້ນ້ຳຊິມາປຽກເຮືອນຊານບໍ່. ເບິ່ງເຮືອນນ້ອງນີ້ ສັງກະສີໝຸ່ນໝົດແລ້ວພີ່ນ້ອງເອີຍ. ໂອ້ຍ ພີ່ນ້ອງ ໝຸ່ນໝົດເລີຍທຸກຄົນ. ເປັນໜ້າສົງສານນ້ອງຫຼາຍເລີຍພີ່ນ້ອງ. ຊ່ວງນີ້ກໍຊ່ວງໜ້າຝົນ ເຫັນບໍ່? ອັນນີ້ເປັນຈຸດບ່ອນເຂົາເຈົ້າໜຶ້ງເຂົ້າອີກ. ເພາະວ່າແຕ່ກີ້ກະນ້ອງເວົ້າວ່າກະຍັງງາມເລີຍສັງກະສີ ແຕ່ໄຟໄໝ້ ໄຟໄໝ້ເຮືອນຢູ່ຈຸດນີ້ພີ່ນ້ອງ ກໍເລີຍສັງກະສີມັນກໍຊິເປື່ອຍໜ້ອຍໜຶ່ງ. ຫຼັງຈາກນັ້ນນ້ອງກໍບໍ່ມີເງິນບໍ່ມີຄຳຊິມາຊື້ສັງກະສີພີ່ນ້ອງ ຊິມາມຸງເຮັດເຮືອນພີ່ນ້ອງເອີຍ. ກໍເລີຍນ້ອງກໍຈຳເປັນເອົາໂຍມ ທໍ່ ໂຍມໃຫຍ່ໆ ແລ້ວກໍຊິມາກັ້ນໄວ້ບໍ່ໃຫ້ນ້ຳຝົນມາປຽກບ່ອນນ້ອງເຮັດກິນທຸກຄົນເອີຍ. ນີ້ເຫັນບໍ່ ຂະຫຍັນຫຼາຍ ຍອມຮັບວ່ານ້ອງຂະຫຍັນຫຼາຍທຸກຄົນ. ສາວລາວເຂດນີ້ຂະຫຍັນຫຼາຍເລີຍ. ມີຫຍັງນີ້ ປະຕູບໍ່? ໂອ້ ເອົາ ເປີດໃຫ້ມັນແຈ້ງກ່ອນ. ສົງສານນ້ອງຫຼາຍເລີຍທຸກຄົນ. ແມ່ນຫຍັງຈະວ່າ ອັນນີ້ລະບໍ່ ອາຫານຈະວ່ານະ? ໂອ້ ມີແຕ່ໜໍ່ໄມ້ເນາະ. ແນມເບິ່ງມື້ໃດກະຂຶ້ນເຮືອນຊານບ້ານຊ່ອງເຂດຊົນນະບົດ ກະມີແຕ່ໜໍ່ໄມ້ຕະຫຼອດເລີຍທຸກຄົນເອີຍ. ຢູ່ໃສຈະວ່າໄຟໄໝ້ເຮືອນເຈົ້າມື້ນັ້ນ ຢູ່ໃສ ຢູ່ນີ້ບໍ່? ຢູ່ນີ້. ໂອ້ ອັນນີ້ນະ ໄໝ້ໝົດເລີຍນີ້ນະ? ແມ່ນ. ໂອ້ ເບິ່ງພີ່ນ້ອງ ໄມ້ເຮຍນີ້ ໄມ້ແອ້ມານີ້ ມັນໄໝ້ໝົດເລີຍ. ໄຟໄໝ້ບໍ່ຕອນນັ້ນນະ? ສົມພໍສັງກະສີມັນຊິເປື່ອຍເລີຍ. ຄິດວ່າຈົກປະຕູ ບໍ່ແມ່ນໄຟໄໝ້. ບໍ່ແມ່ນ ໄຟໄໝ້ເນາະ. ໂອ້ ດັງໄຟໃກ້ຫັ້ນເດ້. ແມ່ນ ເຫັນບໍ່? ບຸນທີ່ເຂົາເຈົ້າເບິ່ງທັນທຸກຄົນເລີຍ. ປະມານຈັກນາທີຈຶ່ງສຸກເຂົ້າເຈົ້າ? ຈັກແລ້ວ. ເອົາໝວກມາຕັ້ງເທື່ອເລີຍ ມື້ໜ້າເລີຍ ຜູ້ບ່າວຖາມແລ້ວຈະຕອບໄດ້. ຕອນເຊົ້ານີ້ແມ່ນຜູ້ໃດໜຶ້ງເຂົ້າ? ແມ່. ອີແມ່. ຕອນແລງຄືນ້ອງ. ອໍ ຊ່ວຍວຽກອີພໍ່ອີແມ່ ເປັນສາວສວຍແບບນີ້ລະພີ່ນ້ອງ ເຂດຊົນນະບົດ. ອັນນີ້ກໍຄືເຂົາເຈົ້າກະຊິເຮັດກິນແມ່ນບໍ່? ຕ້ອງນ້ຳ. ສ່ວນຫຼາຍເຂດຊົນນະບົດເຂົາເຈົ້າກະບໍ່ໄດ້ໃຊ້ສະໄລເດ້ທຸກຄົນເອີຍ ລ້າງດ້ວຍນ້ຳເປົ່າທຳມະດາ ແລ້ວກະເຮັດກິນໄປເລີຍ. ໃສ່ເກືອເບິ່ງເດີ ມີ FC ເວົ້າເອົານ້ຳໃສ່ເກືອແລ້ວມາລ້າງຖ້ວຍນີ້ອອກ ນ້ຳມັນຈະອອກ. ລ້າງຫຍັງ? ແຕ່ວ່າຕ້ອງໄດ້ຫາເກືອອີກ ລ້າງຖ້ວຍລ້າງໝໍ້ນີ້. ໃສ່ເກືອ ອອກບໍ່? ອໍ ສະແດງວ່າໄດ້ສູດນຳເຈົ້າອີກມື້ນີ້ນະ. ເຮົາກໍໄດ້ສູດນຳ FC ບອກ ເຂົາວ່າໃຫ້ໃສ່ເກືອເດີ ເຂົາວ່າ ເອົາເກືອໃສ່ຖ້ວຍແລ້ວກໍເອົານ້ຳໃສ່ໜ້ອຍໜຶ່ງ ແລ້ວມາຖູມັນອອກ ນ້ຳມັນບໍ່ຕິດ ເຂົາວ່າຄາບນ້ຳມັນອອກຄືກັນ. ໂອ້ ຄັກເນາະ. ແຕ່ຍັງບໍ່ໄດ້ລອງເບິ່ງ ລອງເບິ່ງ ບອກໃຫ້ສາວຕາແນວລອງເບິ່ງເດີ. ເອົາ ພໍດີເຈົ້າລອງມັນໝຸ່ນໝົດເລີຍໝໍ້ເຈົ້າ. ບໍ່ດອກ ໜ້າຈະໄດ້ຜົນ ເຂົາຈຶ່ງບອກ. ເພາະວ່າເຂົາເຈົ້າມີຄວາມຮູ້ລະດັບສູງຫຼາຍເດ້. ເອົາ ໝໍ້ກຳລັງຟົດແລ້ວທຸກຄົນ. ອັນນີ້ມັນເຂົ້າຫຍັງນີ້ນະ? ເຂົ້າໄຮ່ເຂົ້ານາ? ເຂົ້າໄຮ່ ເຂົ້າໄຮ່ເຂົ້າໄມ້ບໍ່? ປິດເທີນນະ ປິດເລີຍ. ອໍ ຫຼາຍແລ້ວ. Nak angkat, angkat beri yang ke, dah cukup ku. Kena tahu apa? ຜັກລະ. ເອີ ຜັກເລີະຮະ ເພິ່ນຈຸໄວ້ລະ. ເບິ່ງທີ່ເບິ່ງບໍ່ມີ. ເຂົ້າໃຈຢູ່ບໍ່ FC? ເພິ່ນເວົ້າວ່າ ມື້ນີ້ສ່ອງເບິ່ງມັນກໍຊິເປັນຕາເວັນອອກຢູ່ ແຕ່ຝົນຕົກ ຕົກກໍຕົກແຕ່ຢູ່ໃນເຮືອນນ້ອງເດ້ທຸກຄົນເດ້. ເຫັນວ່າສັງກະສີຂອງນ້ອງມັນງາມໂພດເອງບໍ່ ຝົນຕົກກໍເລີຍຕົກວ່າໃສ່ຈຸດນີ້ພີ່ນ້ອງ. ອີກປະມານຍັງສອງມື້ນັ້ນ ໂອ້ ຄັນຝົນນະບໍ່ເຊົາຕົກ ຄັນຝົນກໍບໍ່ໄດ້ເຊົານີ້ ລຽບຮ້ອຍທຸກຄົນ ໝຸ່ນໝົດເລີຍທຸກຄົນ ເຫັນບໍ່? ສັງກະສີນີ້ພີ່ນ້ອງ ໃຊ້ງານບໍ່ໄດ້ແລ້ວພີ່ນ້ອງ ເຫັນບໍ່? ເປັນໜ້າສົງສານສາວຕາແດວເລີຍທຸກຄົນ. ເອີ ເວລາເຈົ້າໜຶ້ງເຂົ້ານີ້ ເຈົ້າໃຊ້ຟືນທີ່ທາງນັ້ນບໍ່? ທາງນີ້ໃຊ້ບໍ່ໄດ້ບໍ່? ຟືນນະ ບໍ່ໄດ້ ບໍ່ໄດ້. ຄັນໃຊ້ທາງນີ້ເປັນຈັ່ງໃດ? ຢ້ານໄໝ້ອີກ. ເອົາ ສູດໃຜສູດມັນ ໜຶ້ງເຂົ້າ ສູດໃຫ້ມັນສຸກ. ເບິ່ງພີ່ນ້ອງ ຝົນກໍຊິຕົກລະ ນ້ອງກໍຊິໜຶ້ງເຂົ້າທຸກຄົນ. ມັນຊິສຸກຫຼືບໍ່ເຂົ້ານ້ອງມື້ນີ້? ໂອ້ຍ ພີ່ນ້ອງເອີຍ ເຫັນບໍ່ພີ່ນ້ອງ ວິຖີຊີວິດສາວຕາແນວ ຄົນສວຍ ຄົນສູ້ຊີວິດອີ່ຫຼີທຸກຄົນເດ້. ຄັນບໍ່ໜຶ້ງເຂົ້າກໍບໍ່ມີເຂົ້າກິນ ຈຳເປັນລະພີ່ນ້ອງ ຝົນຕົກກໍຕ້ອງໜຶ້ງລະທຸກຄົນເດ້. ເຫັນບໍ່ ເຮືອນນ້ອງ ອັນນີ້ສັງກະສີກໍປະມານ 20 ແຜ່ນ ມັນໜ້າຊິໄດ້ພໍຢູ່ພີ່ນ້ອງ ເຮັດເຮືອນຄົວນີ້ ເຫັນບໍ່? ໂອ້ ຄັກບໍ່ແນ່ ມັນເປັນຕາຢ້ານມັນຫັກ ເບິ່ງທຸກຄົນ ອັນນີ້ຄືນ້ຳ ເຫັນບໍ່ ຈົນເຕັມໝໍ້. ຈັກມື້ແລ້ວນີ້ນະ? ຮອດແລ້ວບໍ່ ສອງມື້? ບໍ່ຮອດເນາະ ມື້ດຽວມັນກໍເຕັມຢູ່ແລ້ວ. ເບິ່ງນີ້ທຸກຄົນເດ້ ຫຼັງຈາກເຕັມແລ້ວກໍຖອກຖິ້ມ ແລ້ວກໍໃສ່ອີກ. ໂອ້ ລຳບາກອີ່ຫຼີພີ່ນ້ອງເອີຍ. ເຮືອນຊານບ້ານຊ່ອງເຮົາຊິຢູ່ແບບນີ້ລະພີ່ນ້ອງ ຊີວິດຄົນເຮົາເປັນຄອບຄົວທີ່ຍາກຈົນໃນໝູ່ບ້ານ. ນີ້ເບິ່ງນີ້ ຝົນຕົກ ມັນຖືກຝົນຕົກຕະຫຼອດເລີຍ. ເບິ່ງນີ້ ມັນຊິໝຸ່ນໝົດແລ້ວນີ້ ເຫັນບໍ່ພີ່ນ້ອງ? ໂອ້ ໂອ້ ພີ່ນ້ອງເອີຍ ບໍ່ໄດ້ເດີທຸກຄົນເອີຍ ຫັກແລ້ວ. ໂອ້ ມັນຊິຫັກແລ້ວເດີພີ່ນ້ອງເອີຍ. ນີ້ປະມານຍັງ 10 ມື້ ຄັນລົມແຮງນີ້ແລ້ວເລີຍ ໄປໝົດເລີຍທັງຫຼັງຄາເຮືອນ. ໃກ້ສຸກເລີຍເນາະ. ປະມານຍັງຈັກນາທີຈຶ່ງສຸກນະ? ຈັກແລ້ວ. ເລີ່ມຊິສຸກແລ້ວຕອນນີ້. ເອົາ ທຸກຄົນເອີຍ ນ້ອງກໍຊິຢືນອີກ ເພາະວ່າຝົນຕົກ ຝົນກຳລັງຫົວ. ເບິ່ງພີ່ນ້ອງເອີຍ ສັງກະສີຂອງນ້ອງນີ້ປຽກໝົດເລີຍ ນັ່ງບໍ່ໄດ້ ນ້ອງກໍເລີຍຢືນອີກພີ່ນ້ອງ. ໂອ້ ເບິ່ງທຸກຄົນເດ້ ເຮືອນຂອງນ້ອງນີ້. ຈັກນາທີແລ້ວຕອນນີ້ນະ? 15 ນາທີແລ້ວເດ້. ສຸກແລ້ວ. ຍັງບໍ່ສຸກ? ອໍ ແມ່ນເຂົ້າໄຮ່ບໍ່? ມັນສຸກຊ້າຕິ? ເຂົ້າໄຮ່ ເຂົ້າໄຮ່ເນາະ. ອໍ ເຂົ້າໄຮ່ສະເພາະມັນສຸກຊ້າທຸກຄົນ. ເອົາ ທຸກຄົນ ມື້ນີ້ກະບຳຕາກະອັບເດດໃຫ້ FC ໄດ້ຮັບຊົມເຮືອນຊານບ້ານຊ່ອງນ້ອງເບິ່ງພີ່ນ້ອງເອີຍ. ນີ້ ອັນນີ້ກໍຄືແບບເຂົາເຈົ້າກໍມາຟາຟືນແລ້ວ ເຂົາເຈົ້າກໍຕ້ອງປະຢູ່ນີ້ບໍ່ພີ່ນ້ອງ? ຟືນດັງໄຟ. ເບິ່ງເສົາເຮືອນນ້ອງທຸກຄົນ. ໂອ້ຍ ພີ່ນ້ອງເອີຍ ມອດກິນໝົດແລ້ວພີ່ນ້ອງເອີຍ. ນີ້ ເຫັນບໍ່? ເສົາເຮືອນມັນກໍຊິພັງໝົດແລ້ວທຸກຄົນເດີ. ອັນນີ້ຄືບ່ອນອາຫານເຂົາເຈົ້າເຮັດກິນກໍປະມານສ່ຳນີ້ ເຂດຊົນນະບົດ. ອາຫານຫຼັກທີ່ສຸດກໍຄືໝາກເຂືອ ນີ້ປະມານສ່ຳນີ້ທຸກຄົນ. ອາຫານເຫັນບໍ່? ຊົນເຜົ່າບຣູບ້ານເຮົາແບບນີ້ລະພີ່ນ້ອງ. ເຮັດບ້ານເຮືອນຊານບ້ານຊ່ອງເຂົາເຈົ້າເຮັດຢູ່ເຮັດກິນພີ່ນ້ອງເອີຍ. ອັນນີ້ຄື ໂອ້ ໝາກເຜັດກໍບໍ່ມີແລ້ວທຸກຄົນ ມັນຊິໝົດແລ້ວ. ໂອ້ຍ ພີ່ນ້ອງເອີຍ ໜ້າສົງສານນ້ອງຫຼາຍ. ເຮືອນຊິຢູ່ກໍບໍ່ມີອີກ ຫຼັງຄາມັນຊິຮົ່ວໝົດ. ມາເຂດຊົນນະບົດພີ່ນ້ອງ ສິ່ງທີ່ຂາດບໍ່ໄດ້ກໍຄືແຕ່ລະຫຼັງຄາເຮືອນ ຊ່ວງນີ້ເຂົາເຈົ້າກໍເຮັດໄຮ່ແລ້ວພີ່ນ້ອງເອີຍ ໃກ້ ເພາະວ່າເຂົ້າໄຮ່ກຳລັງຊິສຸດ ເຂົາເຈົ້າກໍຕ້ອງມາຢັ່ງໄວ້ໝາກສາລີ ກໍຄືເຂົ້າໂພດພີ່ນ້ອງ. ອັນນີ້ກໍຄືສຳລັບເຂົາເຈົ້າກໍເອົາໄວ້ພັນເດ້ ປີໜ້າເຂົາເຈົ້າກໍມາປູກຕໍ່ພີ່ນ້ອງ ເຫັນບໍ່? ນີ້ເຂດຊົນນະບົດເປັນນີ້ລະພີ່ນ້ອງ. ສຸກເລີຍເນາະ ຕອນນີ້ເນາະ. ສຸກແລ້ວບໍ່? ອ້າວ ນ້ອງກໍຊິກຽມແລ້ວທຸກຄົນ. ປາ ຄັກເລີຍເນາະ. ໄດ້ເຊົ່າກະເປົາ ກະສອບ. ເຈົ້າບໍ່ໄດ້ຊັກເລີຍບໍ່ ສາວຕາແນວ? ບໍ່. ອໍ ເບິ່ງພີ່ນ້ອງເອີຍ ສີມັນອອກມາແລ້ວ. ແຕ່ກ່ອນມັນເປັນສີ ບໍ່ມີສະໄລຊັກເດ້ ນ້ອງກໍເລີຍບໍ່ໄດ້ຊັກ. ເອົາ ເຂົ້າຕອນນີ້ກໍຊິສຸກແລ້ວທຸກຄົນ. ນ້ອງວ່າຊິສຸກແລ້ວ ນ້ອງກໍຊິຍໍລະພີ່ນ້ອງເອີຍ. ໂອ້ ບໍ່ໄດ້ຮ້ອນບໍ່? ຄວັນໄຟຕວດໆ. ສຸກແລ້ວຈ້າ. ແມ່ນຫຍັງອັນນີ້? ຮະ ໂຍມບໍ່? ໂຍມ ໂຍມ. ໂອ້ ຄິດວ່າສານເອົາຄືເຮືອນເຮົາ. ໂຍມເຈາະເອົາແບບນັ້ນເນາະ. ແມ່ນ. ເຂົາເຈົ້າເຈາະແບບນີ້ທຸກຄົນເລີຍ. ຫອມເຂົ້າເຈົ້າເນາະ. ບໍ່ແມ່ນເຂົ້າໃໝ່ບໍ່ນີ້ບໍ່? ບໍ່ແມ່ນ ບໍ່ແມ່ນ. ໂອ້ ເຂົ້າເກົ່າກໍຍັງຫອມ. ໂອ້ ເອົາ ລືມນ້ຳເນາະ. ຢາກຊິຖອກນ້ຳໃສ່. ຖອກນ້ຳນີ້ແລ້ວເລີຍ ບໍ່ໄດ້ກິນເລີຍມື້ນີ້ນະ. ໂອ້ ລ້າງມືໃຫ້ ບໍ່ໃຫ້ມັນຕິດ. ເຈົ້າໄດ້ຖອກນ້ຳໃສ່ເຂົ້າ ໂອ້ ບໍ່ເປັນຕາກິນແລ້ວ. ເຂົ້າສຸກແລ້ວ ໄດ້ຫຍັງອາຫານກິນແລງມື້ນີ້? ບໍ່ຈັກ. ໜໍ່ໄມ້ເນາະ. ໜໍ່ໄມ້ຄືເກົ່າ. ໜໍ່ໄມ້ຄືເກົ່າ. ມື້ໃດແຕ່ໜໍ່ໄມ້ ມື້ໃດແຕ່ໜໍ່ໄມ້ທຸກຄົນເລີຍ. ອາຫານຫຼັກແລະຍາມນີ້ເນາະ. ແຕ່ວ່າພໍໝົດລະດູມັນນີ້ກະ ຈະກິນໜໍ່ໄມ້ກະທັງຍາກອີກໄດ໋. ເບິ່ງພີ່ນ້ອງ ຄັນໃຜບໍ່ເຄີຍຈັບເຂົ້ານີ້ ໂອ້ ມັນຮ້ອນຫຼາຍທຸກຄົນເດີ. ແຕ່ນ້ອງຖະໜັດແລ້ວກ່ຽວກັບໜຶ້ງເຂົ້າ ເປົ່າໄຟບໍ່ ສຸດຍອດພີ່ນ້ອງເອີຍ ສາວລາວເຂດນີ້. ເປັນໄງ ເພິ່ນຖ້າຍັງ? ຖ້າຍັງ? ຖ້າໃຫ້ມັນເຢັນກ່ອນເນາະ. ໃຫ້ມັນເຢັນ. ຖ້າໃຫ້ເຢັນກ່ອນ. ຄອບຄົວຂອງນ້ອງນີ້ມີຈັກຄົນ? ບໍ່ໄດ້. ຮະ? ມີຈັກຄົນຢູ່ເຮືອນເຈົ້ານະ? ລືມແລ້ວ. ຕ້ອງໄດ້ຫົວກ່ອນນະ. ໂອ້ ຕ້ອງນັບກ່ອນ. ເອົາ ນັບກ່ອນ. ນັບນິ້ວມືນະ. ນັບນິ້ວມື. ລືມແລ້ວບໍ່ ຄອບຄົວເຈົ້ານະ? ຢູ່ນຳກັນຈັກຄົນ ທັງພໍ່ແມ່? ແປດ. ແປດຄົນ. ອໍ ຄືເຂົ້າຄືນ້ອງໜຶ້ງບໍ່ຫຼາຍ. ນ້ອຍໄດ໋ເຂົ້າໄດ໋. ສ່ຳນີ້ແຫຼະ. ອໍ ແຕ່ລະມື້ສ່ຳນີ້ເນາະ. ຕອນແລງສ່ຳນີ້. ຄັນຕອນເຊົ້ານີ້ຫຼາຍບໍ່? ຕອນເຊົ້າຫຼາຍ. ອໍ ໜຶ້ງຕອນເຊົ້າພໍໄດ້ກິນສອງຄາບເດ້. ແມ່ນ ກິນຕອນເຊົ້າ ແລ້ວກິນຕອນທ່ຽງເດ້. ອັນນີ້ກິນຜູ້ລະຕອນໜຶ່ງກະຫຼັບເລີຍ. ກັບປະຢັດເນາະ. ເພາະວ່າຊ່ວງນີ້ກະເຂົ້າໄຮ່ກະຊິສຸກແລ້ວ ເພາະວ່າຫົດບໍ່ໄດ້ທຸກຄົນເອີຍ ໃນໜ້າຝົນພີ່ນ້ອງ. ມາເຂດຊົນນະບົດມື້ນີ້ ບ່າວຕາເລາະຫຼາຍໆໝູ່ບ້ານ ໂອ້ຍ ເຂົ້າເຂົາເຈົ້າກຳລັງຊິສຸກທຸກຄົນເອີຍ. ແຕ່ເຮັດແນວໃດພີ່ນ້ອງ ຊ່ວງນີ້ກະຊ່ວງໜ້າຝົນ ເບິ່ງພີ່ນ້ອງ ຝົນຟ້າອາກາດ ຝົນຕົກຕະຫຼອດເລີຍທາງນີ້ພີ່ນ້ອງເອີຍ. ໄປໃສກໍບໍ່ໄດ້ ລົງຕະຫຼາດກໍບໍ່ໄດ້ ມີແຕ່ນອນຢ່າງດຽວ. ມີແຕ່ນອນຢ່າງດຽວ ເຮັດອີ່ຫຍັງບໍ່ໄດ້ ເຮັດວຽກບໍ່ໄດ້ເລີຍທຸກຄົນເອີຍ. ເອົາມືຈັບ ບາດນີ້ໃຊ້ໄມ້ກະດານຊ່ວຍໜ້ອຍ. ເອີ ມັນຕ້ອງແບບນັ້ນ ມັນຈັ່ງເຢັນ. ເລີ່ມຕິດແລ້ວ ເລີ່ມຕິດໄມ້ກະດານແລ້ວ. ແມ່ນຫຍັງເຈົ້າເອີ້ນນະ ໄມ້ກະດານວ່າແນວໃດ? ພາສາບ້ານເຈົ້າວ່າແມ່ນຫຍັງ? ສະໝາຍໂຕະ ສະໝາຍໂຕະໂດຍ. ອໍ ບໍ່ແມ່ນລະໄມໂດຍບໍ່? ລະໄມໂຕະ ເອີ ລະໄມໂດຍ. ບໍ່ຄືກັນເນາະ. ພາສາບ້ານບ່າວຕາລະໄມໂດຍ ພາສາບ້ານນ້ອງລະໄມໂຕະໂດຍ. ໄດ້ຍັງບໍ່ແລ້ວບໍ່? ຈັບໂລດນາ ມັນເຢັນແລ້ວນາ ສ່ຳນີ້ນະ. ມືຜູ້ສາວມັນກໍຈັບໄດ້ຢູ່ແລ້ວ. ອີຫຍັງນະ ເຂົ້າບໍ່ ຍັງບໍ່ເບິດບໍ່? ເອົ້າ ຄືບໍ່ອຸ່ນໃສ່ກັນເລີຍ? ຄືບໍ່ໄດ້ອຸ່ນຕໍ່? ໂອ້ ແປດຄົນທຸກຄົນເອີຍ ເຮືອນນ້ອງແປດຄົນ ມີເຂົ້າມີສາມຕິບ. ໂອ້ ອາຫານແຊບເນາະ ແມ່ນຫຍັງອັນນັ້ນນະ? ອາຫານແລ້ວ ປາຂະໜົມ. ມີປາເດ້. ໝູ່ບ້ານເຈົ້າເດ ບໍ່ມີນ້ຳເຊ ໄດ້ໄປມາແຕ່ໃສ? ນ້ຳນາ. ຢູ່ນາບໍ່? ໄປເອົາປາບໍ່? ຢູ່ນາ. ອໍ ໂອ້ ໃສ່ຕິບດຽວເລີຍເນາະ. ຄັກຫຼາຍ ຄັກຫຼາຍ. ສ່ວນຫຼາຍເຂດຊົນນະບົດແບບນີ້ທຸກຄົນເອີຍ ຊ່ວຍວຽກອີ່ພໍ່ອີ່ແມ່ ຕອນຢູ່ເຮືອນຢູ່ຊານ ເຫັນບໍ່ພີ່ນ້ອງ? ເປະເລີຍເນາະ. ສະແດງວ່າເຈົ້າຖະໜັດອີ່ຫຼີ. ເອົາ ສຳເລັດ ນ້ອງໜຶ້ງເຂົ້າມື້ນີ້ ວິຖີຊີວິດຊາວລາວເຜົ່າມອງກອງ ແບບນີ້ລະພີ່ນ້ອງເອີຍ. ຂະໜາດຕາກແດດຕາກຝົນເດ້ພີ່ນ້ອງ ງາມແບບທຳມະຊາດເດ້. ບໍ່ເຄີຍເຂົ້າແອຈັກເທື່ອເລີຍ. ມີແຕ່ເຂົ້າແອແດດເນາະ ຕະຫຼອດ ຕະຫຼອດເລີຍທຸກຄົນເອີຍ. ເປັນຈັ່ງໃດສາວຕາແນວ ເມື່ອຍຫຼາຍບໍ່? ຮະ ເມື່ອຍບໍ່? ເມື່ອຍເນາະ ເມື່ອຍກໍອົດເອົາ ເຂົາບໍ່ຮັກກໍຢູ່ໄດ້ ເພາະວ່າຂ້ອຍຢູ່ບໍ່ໄດ້ເດ້. ຊ່ວງນີ້ໃກ້ຊິຮອດໜ້າໜາວ ຂ້ອຍຕ້ອງການຄູ່. ເຈົ້າອົດໄດ້ບໍ່? ອົດໄດ້ ອົດໄດ້ແຫຼະ ອົດໄດ້ເນາະ ບໍ່ມີຄູ່ຮັກເນາະ. ແມ່ນ ນີ້ທຸກຄົນເອີຍ ມື້ນີ້ຕາມຕິດວິຖີຊີວິດ ອັບເດດໃຫ້ FC ຫຼາຍໆຄົນທີ່ເຂົ້າມາຕິດຕາມຮັບຊົມມື້ນີ້ ກະປະມານສ່ຳນີ້ລະພີ່ນ້ອງ ບໍ່ວ່າຈະເປັນ FC ເກົ່າ FC ໃໝ່ FC ຫຼາຍໆຄົນໃນປະເທດຕ່າງປະເທດ. ມື້ນີ້ກະບ່າວຕາກະຊິອຳລາພາຈາກນ້ອງ ຊິກັບເຮືອນກັບຊານແລ້ວທຸກຄົນເອີຍ ເພາະວ່າເຮົາກະມາຢູ່ບ້ານນ້ອງມື້ນີ້ກະຫຼາຍຊົ່ວໂມງຢູ່ ເພາະວ່າເຮົາກະຊິກັບເຮືອນກັບຊານ ເດີນທາງມື້ນີ້ມາຫຼາຍກິໂລພີ່ນ້ອງ ຕົກປະມານ 30 ປາຍກິໂລພີ່ນ້ອງເອີຍ ເພື່ອມາຢ້ຽມມາຢາມໝູ່ບ້ານນ້ອງ ເພາະວ່າໝູ່ບ້ານນ້ອງກະເສັ້ນທາງລຳບາກແດ່ຊ່ວງນີ້ ຊ່ວງໜ້າຝົນພີ່ນ້ອງເອີຍ. ຈັ່ງໃດອ້າຍຂໍກັບກັນເດີ ມື້ໜ້າມີເວລາວ່າງອ້າຍກະມາຢ້ຽມມາຢາມກັນໃໝ່. ຄລິບນີ້ຈົບໄວ້ເທົ່ານີ້ກ່ອນ ຄລິບໜ້າພົບພໍ້ກັນໃໝ່ ຂໍກ່າວຄຳວ່າສະບາຍດີ ບາຍບາຍ ບາຍບາຍ FC ແດ່ ບາຍບາຍ.